ມາເພື່ອທຳລາຍອັດຕາຕົວຕົນ, ທຳລາຍທິດຖິມານະ. ຄັນເຮົາມີອັດຕາ, ມີທິດຖິມານະ, ມີຕົວຕົນ, ເຮົາກໍຍັງຊິເຂົ້າເຖິງອະນິດຈັງ ທຸກຂັງ ອະນັດຕາບໍ່ໄດ້. ເພາະວ່າອະນິດຈັງ ທຸກຂັງ ອະນັດຕານີ້ເປັນຂອງວ່າງເປົ່າ, ເປັນຂອງທີ່ບໍ່ມີຫຍັງໃນໂລກໃບນີ້. ມັນເປັນຂອງທີ່ບໍ່ຈິງ, ມັນເປັນຂອງທາງຜ່ານທັງນັ້ນເລີຍ. ຄືຮ່າງກາຍນີ້ກະເປັນຂອງທີ່ບໍ່ທ່ຽງ, ເປັນຂອງທີ່ບໍ່ແນ່ນອນ, ເປັນຂອງອະນິດຈັງ, ມັນເປັນຂອງບໍ່ຈິງ, ມັນເປັນແຄ່ສະພານໃຫ້ເຮົາໄດ້ພັກຜ່ອນ, ໄດ້ບຳເພັນພຽນພາວະນາ ສິນ ສະມາທິ ປັນຍາ ໃຫ້ເກີດເປັນເຄື່ອງຂູດກິເລດ, ເປັນເຄື່ອງຂົ່ມກິເລດທັງຫຼາຍທັງປວງ, ໄປລົດລະໃຫ້ກິເລດມັນຕ່ຳລົງ, ໃຫ້ມັນບໍ່ມີຫຍັງເລີຍ. ເມື່ອເຮົາລົດລະກິເລດຕັນຫາແລ້ວ, ມັນບໍ່ມີກິເລດຕັນຫາແລ້ວ, ທຸກສິ່ງທຸກຢ່າງມັນກໍວ່າງເປົ່າ, ເປັນຂອງອະນັດຕາແລ້ວ. ຖ້າເຮົາມີທຸກຂັງ, ເຮົາກໍທຸກ. ທຸກຫຍັງ? ຍ້ອນເຮົາໄປແບກກ້ອນຫີນນີ້, ຖືກ້ອນຫີນຢູ່, ເຮົາບໍ່ຍອມປ່ອຍວາງ. ຍ້ອນຫຍັງ? ຍ້ອນເຮົາບໍ່ມີກຳລັງສະມາທິສະມະຖະ.